ເຮັດເລື່ອງແຕ່ເຕວ. ເຈົ້າມັນຈັບວ່າເຄື່ອງກະ ຄືມັນ ເອີ ປານນີ້ມັນຈະເອົາມາອາດມັນຈ້າ ມັນຈ້າຈ້າ. ໂອ້ ເອົາໄປໄຫນເຮົາເດີ ຈ້າ ຈ້າ ເອົາໄປຈ້າ ຈ້າເກົ່ານະ ແມ່ເອົາມາຈ້າແຕ່ເກົ່າຈ້າ ເກົ່ານະ. ເພາະອັນລະເພື່ອ ເລື່ອງກົບລວງຜູ້ຊາຍດອກ ກໍຢາກ ຢັດ ຢັດນີ້ກໍເອົາ ເອົາຈ້າ ມາຈ້າກັນຈ້າ. ແມ່ບວງເຂົາເຊົາ ເອີ ເຂົາຕາຫາ ຕົ້ມຈິບບາວບະ. ເຕົ້າເວີຍ ຢາກຊິຈະຈາ. ບາງທີນະໄປພູໂຂງ ເບິ່ງເທື່ອຕ້ອງລັກເລີຍ. ຫາຍັງຈັງກະ ຫາຄຳຈາກັນຕາອ່ອນເລີຍ. ທຳໄມຈາ ຕົວໜຶ່ງກໍຄືທອດເອົາກະບໍ່ອຸ້ຍ ມັນໄປຈາມກັນກະກະ ຫັ້ນນະ. ນະຈ້າ ເຈົ້ານະ ເຮຍ ໂອເຄ ໂອເຄ ຕຶງກະບາດໜຶ່ງ ເສຍໂປ ຮຽບຮ້ອຍເນາະ ເອົາ ໃຫ້ດູພັກເຮົາກິນໄດ້ ຮຽບຮ້ອຍ ເບິ່ງເນາະ. ເຊົ້າແຕ່ 3 ໂມງຕະກີ້ນະ. ຢູ່ກັນເລີຍ ອັນກຳລັງກອກ ແລ້ວມັນກອດຢູ່ເລີຍ ປາ ປາແບບເນີ້ຍ ຊິມາສົບຕົວຫຼວງນະ ປາ ບໍ່ເດ້ ຈັບ ຈັບເດ້ ເດ້ ທີ່ມັນໂຕນອູນ ກອດຫີນຕອກອີບືເລີຍ ມັນກໍມັນກໍໄດ້ລູກນີ້ເນາະ ມັນຊິສຸກຊິຊັກອີກ ຈາກັນເລງອະລູກ ມັນກາຍຕະເມົາຊິເດ້ ກາຍຕະເມົາຊິເດ້ ດູກໍຕາຍ ມັນຈັບເລີຍເມຍ ຕາຍອີ່ຫຼີກາຍຕະເມົາ ກະຕຸ້ຍ. ມັນກາດ ເກາະເກະນັ້ນເລັງ ເອີ ເຈົ້າຟ້າມັນບໍ່ ໂອ້ຍ ຈະມາເອົາ ເອີ ໂອ້ຍ ສະຫວັດດີຄັບຜົມ ຍິນດີຕ້ອນຮັບເຂົ້າສູ່ຊ່ອງໄທບ້ານນອກເດີຄັບ ພີ່ນ້ອງ ສະບາຍດີທຸກໆທ່ານທຸກໆຄົນເນາະ. ມື້ນີ້ເຮົາກະມີພາລະກິດພີ່ນ້ອງ ນີ້ຮອດລະດູຮອດຍາມແລ້ວພີ່ນ້ອງເອີຍ ຕ້ອງໄດ້ສັກໄຮ່ສັກເຂົ້າເນາະ. ຈັກມື້ໃດຊິໄດ້ສັກລູກສາວເຂົາພີ່ນ້ອງ ໄດ້ສັກໄຮ່ນີ້ລະເຮົາເນາະ. ພີ່ນ້ອງ ເຮົາກະທຳການຕຽມອັນນີ້ເນາະ ໄມ້ເນາະ ເຮົາເຮັດແຫຼມໆຈັ່ງຊີ້ພີ່ນ້ອງ ສັກໃຫ້ມັນເປັນຄຸມ ແລ້ວກະຈະມີແບບຜູ້ຍິງເນາະ ເຂົາເຈົ້າກະນຳຫຼັງ ແລ້ວກະຊິປູກເຂົ້າເລີຍ ເຮົາກະມີແຕ່ສັກ ສັກ ສັກເນາະພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ນີ້ແຫຼະວິຖີຊີວິດໄທບ້ານນອກບ້ານນາເຮົາເນາະ ກະຈັ່ງຊີ້ແຫຼະ ຕັ້ງແຕ່ເກີດມາກະ ຕັ້ງແຕ່ບ່າວໄທບ້ານນອກເກີດມາ ລືມຕາມາກະເຫັນໄຮ່ເຫັນສວນຈັ່ງຊີ້ເລີຍ ພໍ່ແມ່ພາເຮັດພາທຳພີ່ນ້ອງ. ເບິ່ງເນາະ ມື້ນີ້ເຮົາກະ ໄຮ່ເຮົາກະບໍ່ກວ້າງພີ່ນ້ອງນີ້ເນາະ ບໍ່ຮອດເຮັກຕາຊ້ຳ ໜ້ອຍດຽວເນາະ. ນີ້ ເພາະວ່າໝ່ອງເຮັດໄຮ່ເຮັດສວນກະອຶດຢາກແຖວນີ້ພີ່ນ້ອງເອີຍເນາະ ມີແຕ່ດອນດຽວນີ້ແຫຼະ ໄຮ່ໄທບ້ານນອກ. ໄປ ດຽວເຮົາຊິພາພີ່ນ້ອງໄປເຝົ້າໄຟກ່ອນເນາະ ໃຫ້ມັນແຂງ ແລ້ວກະຈັ່ງຄ່ອຍສັກເນາະ ບັດນີ້. ບັນຍາກາດພີ່ນ້ອງ ຮ້ອນຄັກມື້ນີ້ເນາະ. ອັນນີ້ກໍບັນຍາກາດໃກ້ປະມານ 3 ໂມງແລ້ວພີ່ນ້ອງ. ໂອ້ ຈູດໃນມື້ນັ້ນພີ່ນ້ອງເອີຍເນາະ. ນີ້ແຫຼະ ໂອ້ ຊີວິດ ຊີວິດພີ່ນ້ອງ. ຊ່ວງນີ້ບໍ່ຄ່ອຍໄປອອກຄລິບທາງໃດເດີພີ່ນ້ອງເນາະ. ນະພີ່ນ້ອງ ເຜົາໄຟໃຫ້ມັນແຂງກ່ອນເນາະ ແລ້ວຄ່ອຍມາສັກ. ອາກາດຮ້ອນແຕ່ເຊົ້າ ໄຫວບໍ່ນໍມື້ນີ້? ລະໂບເລີຍເຮົາລະ. ອາກາດຮ້ອນເລີຍພີ່ນ້ອງ. ນີ້ເນາະ ເຮົາກໍສັກໄປເຄິ່ງໜຶ່ງແລ້ວເນາະ. ວິຖີຊີວິດເຜົ່າບຣູເນາະ ກໍຊິປະມານນີ້ແຫຼະ. ພີ່ນ້ອງ ມາມື້ນີ້ກະມີລຸງປ້າເນາະ ຢູ່ບ້ານມາຊ່ອຍບ່າວໄທບ້ານນອກເນາະ ກະຊ່ອຍເອົາແຮງກັນນີ້ແຫຼະພີ່ນ້ອງ. ແລະຜູ້ນີ້ແມ່ນພໍ່ຂອງບ່າວໄທບ້ານນອກເນາະພີ່ນ້ອງ ເຫັນບໍ່ນີ້? ບ່າວໄທບ້ານນອກຍັງແປງໄມ້ສັກພີ່ນ້ອງ ເພາະວ່າໄມ້ສັກນະ ມັນຢາກຫັກແລ້ວພີ່ນ້ອງເນາະ ຕ້ອງຕັດເອົາໂຕໃໝ່ເນາະ ເອົາໂຕດີໆ ໂຕມັນແຂງໆເນາະ. ຖືກຂີ້ຫີນຫຼາຍເນາະ ມັນກໍເລີຍສັກບໍ່ໄດ້ນະ ຕໍ່ໄປເລີຍຕ້ອງໄປເຝົ້າໃໝ່ເນາະ ບັດນີ້ເນາະ. ນີ້ພີ່ນ້ອງ ງາຕັດແລ້ວກະເຝົ້າມາໃໝ່ເນາະ ເຮັດໂຕໃໝ່ມາບັດນີ້ເນາະ. ນີ້ ອາກາດມື້ນີ້ໂຄດຮ້ອນເລີຍພີ່ນ້ອງ ບໍ່ໃຫ້ເວົ້າເລີຍເນາະ. ເບິ່ງ ບັນຍາກາດຫາກະ 8 ໂມງເລີຍນີ້. ໂອ້ ຖ້າ 11 12 ໂມງ ຢ່າວ່າເດີພີ່ນ້ອງ ສະຫຼົບເລີຍແຫຼະເນາະ. ນີ້ແຫຼະວິຖີຊີວິດພີ່ນ້ອງເອີຍ. ນີ້ພີ່ນ້ອງ ບ່າວໄທບ້ານນອກແປງໂຕໃໝ່ມາເນາະ ມື້ນີ້ເນາະ ຫາກະຕັດມາໃໝ່ເນາະ. ຈີ່ໄຟໃຫ້ມັນແຂງໆເນາະ ຈັ່ງເອົາໄປສັກໄດ້ເນາະພີ່ນ້ອງ. ຄັນຊັ້ນມັນກະຊິແຕກອີກແລ້ວເນາະ. ມີສາວຕີ ແລ້ວກະກັບແມ່ເນາະ ແລ້ວກະປ້າຢູ່ໃນບ້ານເນາະ ມາຊ່ອຍພີ່ນ້ອງ. ໂອ້ ອາກາດຮ້ອນຫຼາຍເນາະ. ນີ້ຜູ້ຊາຍຈະເປັນຄົນສັກ ແລ້ວກະຜູ້ຍິງນະເປັນຄົນປູກເຂົ້າເນາະ. ພີ່ນ້ອງ ຕອນນີ້ກະພາກັນພັກຜ່ອນແລ້ວເນາະ ເພາະວ່າບັນຍາກາດ ຮ້ອນແຮງອີ່ຫຼີພີ່ນ້ອງ ປະມານ 11 ໂມງແລ້ວເນາະ ຕອນນີ້ເນາະ. ເພາະວ່າຊິຖ່າຍຄລິບໃຫ້ພີ່ນ້ອງເບິ່ງຫຼາຍໆເນາະ ແຕ່ວ່າອາກາດຮ້ອນອີ່ຫຼີພີ່ນ້ອງ ຖ່າຍບໍ່ໄດ້ເນາະ. ໂອ້ ບໍ່ມີຄົນຈັບກ້ອງໃຫ້ເນາະ. ພາກັນພັກຜ່ອນເລີຍພີ່ນ້ອງ ພາກັນມາພັກຜ່ອນຢູ່ພີ້ເນາະ ພັກຜ່ອນແລ້ວກະກິນເຂົ້າກິນນ້ຳ ແລ້ວກະອາກາດເຢັນຈັກໜ່ອຍເນາະ ປະມານແລງໆກະຊິເລີ່ມຕໍ່ເນາະ. ມາເບິ່ງພີ່ນ້ອງ ແຕ່ງພາເຂົ້າຢູ່ ກຳລັງແຕ່ງພາເຂົ້າຕອນນີ້ເນາະ. ບອຍ ມົດແດງ ເອີ ບອຍ ຈຸບອຍ ເອີ້ນ ໂຕພີ່ນ້ອງ. ໂອ້ ມົດແດງເນາະ. ຢາກອັນເດ ຂະໜົມບອຍຕອນ ຍັງເຫັນມັນກໍເຫັນມາຍັງ. ກຳລັງແຕ່ງພາເຂົ້າເນາະ ສາວຕີເປັນຄົນແຕ່ງພາເຂົ້າ. ເອີ ກໍລະງີຕາຍມັນກັນ ຊິຊື້ລາບມາເນາະ. ເອີ ກໍລະງີ ຈຸກໍລະງີມັນກໍ ໂອ້ ມາພີ່ນ້ອງ ຕອນນີ້ເຮົາກໍຊິພາພີ່ນ້ອງກິນເຂົ້າກິນນ້ຳນຳກັນເນາະ ແລ້ວກະຫາພັກຜ່ອນພີ່ນ້ອງ ແລະອາກາດແລງໆຕອນເຢັນເນາະ ເຮົາກະຈັ່ງຊິລຸຍຕໍ່ເນາະ. ນີ້ຢູ່ປ່າຢູ່ດົງພີ່ນ້ອງ. ໝົດນະ. ເອີ ບາດ ກິນ ໃຈນັ້ນນະຈ້າ. ເຈົ້າແລ້ວຈ້າ. ເອົາມາເບິດ ໂດ. ເຮັດເລື່ອງແຕ່ເຕວ. ຈັ່ງມັນຈັບໄວ້ເຄື່ອງກະ ຄືມັນ ເອີ ປານນີ້ມັນຈະເອົາມາອ່ານມັນຈ້າ ມັນຈ້າແຕ່ ໂອ້ ເອົາໄປໄຫນຫາເດີ ຈ້າລະ ຈ້າ ເອົາໄປຈ້າເກົ່າ ແມ່ເອົາມາຈ້າແຕ່ເກົ່າຈ້າ ເກົ່ານະ. ເພາະອາຍາໄພຣ ເລື່ອງກົບລວງຜູ້ຊາຍດອກ ກໍຢ່າ ຈັດນີ້ກໍເອົາຈ້າ ມາຈ້າກັນຈ້າ. ແມ່ບວງເຂົາເທົາ ເອີ ເຂົາຕາຫາ ເບິ່ງຈິດດາວແທ້. ເຕົ້າເວີຍະຄິດະຈາ. ບາງທີນະໄປພູໂຂງ ເບິ່ງເທື່ອຕ້ອງລັອກເລີຍ. ນະຫາຍັງຈັກກະ ຄຳຈາກັນຕາອ່ອນເລີຍ. ທຳໄມຈາ ຕົວໜຶ່ງກໍຄືຄົນທອດເອົາກະບໍ່ອຸ້ຍເລີຍ. ມັນໄປຈ້າງກິນກະນະ ນະຈ້າ ເຈົ້າກະເຮຍ ໂອເຄ ໂອເຄ ຕຶງກະບາດໜຶ່ງເສຍ ຮຽບຮ້ອຍເນາະ ກະ ເອົາ ໃຫ້ຢູ່ຂາຍເຫຼົ້າກິນໄດ້ ຮຽບຮ້ອຍເບິ່ງເນາະ. ເຊົ້າແຕ່ 3 ໂມງຕະກີ້ນະ. ບັນຍາກາດພີ່ນ້ອງ ຮ້ອນຄັກມື້ນີ້ເນາະ. ອັນນີ້ກໍບັນຍາກາດໃກ້ປະມານ 3 ໂມງແລ້ວພີ່ນ້ອງ. ໂອ້ ໂອ້ ສຸດຍອດເລີຍ ຮ້ອນໆ ພີ່ນ້ອງ ມືຈົນໂພກເນາະ. ແລະພີ່ນ້ອງ ວິຖີຊີວິດບ້ານນອກບ້ານນາເນາະ ກະຊິປະມານນີ້ແຫຼະ. ໂອ້ ທາງ ທາງເຊໂປນ ຝົນຕົກເນາະ ຝົນກຳລັງມາແລ້ວພີ່ນ້ອງ. ດຽວເຮົາກໍຟ້າວສັກເນາະບັດນີ້. ທາງພຸ້ນເນາະ ບັນຍາກາດທາງຫວຽດນາມ ທາງຊາຍແດນພີ່ນ້ອງ. ໂອ້ ຟ້າແຈ່ມໃສ ມາທາງນີ້ຟ້າມືດຄຶ້ມ ຝົນກຳລັງຊິຕົກເນາະ. ໂອ້ ລົມມາແລ້ວ. ຕອນນີ້ບ່າວໄທບ້ານນອກກະສັກໄປຫຼາຍແລ້ວເນາະ ກໍເລີຍມາເບິ່ງທາງຜູ້ຍິງບັດນີ້ເນາະ ທາງແມ່ຂອງບ່າວໄທບ້ານນອກ ແລະ ບ່າວໄທບ້ານນອກກໍສັກມາຫຼາຍແລ້ວເນາະ. ບັດນີ້ກໍໃຫ້ທາງແມ່ບ່າວໄທບ້ານນອກ ແລ້ວກໍສາວຕີປູກເນາະ. ມາພີ່ນ້ອງ ມາຊ່ວຍສາວຕີເນາະ ຜູ້ໃດວ່າງ. ເບິ່ງເຂົ້າກ່ອນເນາະ ນີ້ ຈັ່ງໃດບັດນີ້? ບໍ່ມື ຊິວ ໆ. ນີ້ພີ່ນ້ອງເນາະ ສາວຕີກຳລັງປູກເຂົ້າ. ໂອ້ ອາກາດຮ້ອນຫຼາຍເນາະ ສັກແທບບໍ່ໄດ້ເລີຍ ດິນແຂງຂະໜາດເນາະ.